ກາບຂໍສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງກັນໄກ, ຊ່ອງກັນໄກມາລາຍງານໂຕພີ່ນ້ອງ. ວ່າຫ່າງຫາຍກັນໄປສອງສາມທິດເນາະ, ບໍ່ໄດ້ເຮັດຄລິບກິນພີ່ນ້ອງ, ຂ້າພະເຈົ້າກໍຕິດພາລະກິດເນາະ. ມື້ນີ້ມາພົບມາພໍ້ກັນອີກເທື່ອໜຶ່ງ ກໍເປັນວັນອາທິດເນາະ, ຕອນສີບ່າຍໆ ອາກາດລົມພີ່ນ້ອງ. ຢູ່ທາງບ້ານພີ່ນ້ອງເປັນຈັ່ງໃດເນາະ? ຢູ່ທາງພີ້ລົມແຮງອີ່ຫຼີ, ລົມທັງລົມທັງໜາວພີ່ນ້ອງ. ເວົ້າຫຼາຍຢ່າຫ່າງ, ມື້ນີ້ເມນູເດັດໆ ພີ່ນ້ອງ, ເອາະຫຼາມພີ່ນ້ອງ. ໂອ້ ຄັກຫຼາຍມື້ນີ້, ຄົບສູດພີ່ນ້ອງ, ມີສະຄານນີ້ ໄມ້ກິນໄດ້ ສະຄານ ເອາະຫຼາມກະດູກງົວເນາະ. ຜັກກໍມີຜັກກາດພີ່ນ້ອງ ປູກເອງ, ຜັກສະຫຼັດ ກະຫຼ່ຳ ມີໝາກແຂ້ງເນາະ, ໝາກມ່ວງຕັດໜ້ອຍໜຶ່ງພີ່ນ້ອງ, ສົມໆ ໄປຊົມກັນເລີຍວ່າເອາະຫຼາມ. ໂອເຄ ມາ ບາດນີ້ເປັນອັນວ່າ ມາກິນກັນເລີຍພີ່ນ້ອງ, ມາຊີມກັນເລີຍ, ມາກິນກັນເດີພີ່ນ້ອງເດີ FC ທຸກໆທ່ານເນາະ, ບໍ່ວ່າຈະເປັນຝັ່ງຊ້າຍຝັ່ງຂວາ ຕາມປະເທດຝຣັ່ງເສດ ອາເມລິກາ. ມື້ແລງພີ່ນ້ອງ ເຕັມທີ່ ເຊຍຝຣັ່ງເສດພີ່ນ້ອງ ກາໄກ່ເນາະ. ມາ ເອາະຫຼາມພີ່ນ້ອງ ແຊບໆ ນົວໆ ເອາະຫຼາມກະດູກງົວອ່ອນໆ ແຊບ. ແຊບຂະໜາດ. ນົວເລີຍພີ່ນ້ອງເອີຍ ໃສ່ເຫັດກະຕຸ້ນພ້ອມ. ຖືກກັນແຫຼະພີ່ນ້ອງເອີຍ ອາກາດເຢັນນີ້ ກິນອອຫຼາມເນາະ ຊິເຜັດໆ ຮ້ອນໆ. ເຂົ້າຢູ່ລຸ່ມ ໃສ່ກະຕິກໄວ້ພີ່ນ້ອງ ຢ້ານກະດ້າງເນາະ. ຈ້ຳຄຳໃຫຍ່ໆກ່ອນ. ກະດູກງົວອ່ອນໆ ພີ່ນ້ອງ ງົວກີ້ບ້ານເຮົາເນາະ. ໝາກມ່ວງສົ້ມໆ ຕັດໜ້ອຍໜຶ່ງ. ລົມໆ ພີ່ນ້ອງເອີຍ. ຫຍ້ຳສະຄານເບິ່ງກ່ອນນະພີ່ນ້ອງ ເພື່ອຊິໄດ້ກິນ ໃຫ້ພີ່ນ້ອງຝາກມາໃຫ້ແຕ່ເມືອງຫຼວງພີ່ນ້ອງ. ເປື່ອຍຄັກອີ່ຫຼີ ແຊບ. ໄມ້ກິນໄດ້ພີ່ນ້ອງ ເພື່ອຊິຫາກິນໄດ້ເນາະ ບໍ່ໄດ້ງ່າຍ. ກາດກະຫາກັນໃຫຍ່ ພໍດີກິນ. ຕົ້ມເປື່ອຍໆ ພີ່ນ້ອງ. ງົວກໍມັນບໍ່ໄດ້ຫຍາບເນາະ ງົວອ່ອນ. ໂອ້ ສົ້ມຄັກ ໝາກມ່ວງເດີ. ເປື່ອຍຄັກພີ່ນ້ອງ. ຫຶ້ນລີ້ນຄັກ. ຜັກປອດສານພິດເພິ່ນວ່າ ປູກເອງພີ່ນ້ອງ ກິນເອງ. ຂໍອະໄພເດີພີ່ນ້ອງ ສຽງບໍ່ຊັດເຈນເນາະ ຂ້າງນອກມັນລົມ. ໂອ້ ແຊບພີ່ນ້ອງເອີຍ. ເຄື່ອງມັນຄົບ ສະຄານ ໝາກແຄນ. ວັດຖຸດິບຈາກທາງເໜືອທັງນັ້ນ. ໂອ້ ແຊບນົວ. ລົມພັດພີ່ນ້ອງເອີຍ ລົມແຮງໆ. ລະດູໜາວເນາະ. ລົມແຮງອີ່ຫຼີ. ໂອເຄພີ່ນ້ອງ ແຊບຫຼາຍພີ່ນ້ອງເອີຍ ເອາະລາມເນາະ ຖ້ວຍໜຶ່ງເບິດ ຜັກສະຫຼັດກໍເບິດພີ່ນ້ອງ ຍັງໜ້ອຍໜຶ່ງເນາະ ຜັກກະຫຼ່ຳ ແຊບ ເອາະລາມຕອນຊ່ວງໜາວໆເນາະ ຊີ້ນເນື້ອມັນກໍກະດູກເນາະ ອ່ອນໆ ງົວອ່ອນໆນະພີ່ນ້ອງ ກິນມັນກໍແຊບເຂົ້າກັນ ບວກກັບສະຄານເນາະ ມັນມີເຜັດຮ້ອນໜ້ອຍໜຶ່ງ ຫຍ້ຳເຂົ້າໄປກໍໝາກແຄນອີກ ໂອ້ ຄັກຫຼາຍພີ່ນ້ອງເອີຍ. ໂອເຄເດີພີ່ນ້ອງ ກ່ອນທີ່ຈາກກັນມື້ນີ້ ຂໍຂອບອົກຂອບໃຈສຳລັບຄົນທີ່ເຂົ້າມາຕິດຕາມເນາະ ບໍ່ວ່າທັງເກົ່າທັງໃໝ່ ແລະ ຄົນທີ່ເຂົ້າມາຮັບຊົມຄລິບຂອງຂ້າພະເຈົ້າ. ຖ້າໃຜມັກໃຜຊອບ ຢ່າລືມກົດໄລ ກົດແຊ ກົດຊັບສະໄຄຣບຂ້າພະເຈົ້າເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປພີ່ນ້ອງ. ກ່ອນຈາກກັນ. ລະດູນີ້ເປັນລະດູແລ້ງເນາະພີ່ນ້ອງ ທັງລົມທັງໜາວຫັ້ນແຫຼະ ໃຫ້ຮັກສາສຸຂະພາບກັນແດ່ພີ່ນ້ອງ ແລ້ວກະຈຸດຟືນຈຸດໄຟ ຈຸດໝ່ອງໃດກໍໃຫ້ລະມັດລະວັງເນາະ ເພາະວ່າຊ່ວງນີ້ລະດູແລ້ງພີ່ນ້ອງ ຢ້ານອັກຄີໄພເນາະ ເກີດຂຶ້ນມາແລ້ວມັນຍາກ. ໂອເຄ ໂອ້ ຂອບໃຈຫຼາຍ ມີເງິນໃຊ້ສູ່ຜູ້ສູ່ຄົນ ບາຍ.